ບາຍດີພີ່ນ້ອງ ຕອນເຊົ້າຕອນສວຍພີ່ນ້ອງຈ້າ. ສາວສຸປານີເດີນທາງອີກແລ້ວພີ່ນ້ອງ ບໍ່ໄດ້ເກັບຖ້ວຍເກັບບ່ວງຊ້ຳ ປ້າມອບໝາຍໃຫ້ຊຸມນ້າໃພ້ ຊຸມນ້າໃພ້ ຊຸມນ້ອງໆ ແລ້ວກະໝູ່ຄູ່ຂ້າງເຮືອນພີ່ນ້ອງ ເພິ່ນຊ່ອຍເກັບຖ້ວຍເກັບບ່ວງຫັ້ນລະ ເບິ່ງນຳກັນ. ອັນຄັນບໍ່ແລ້ວກະ ເຮົາເມືອຍາມມື້ແລງພຸ້ນແຫຼະ ຈັ່ງຊິເຄຍນຳຖ້ວຍນຳຫຍັງ ເພາະວ່າໃຫ້ເຂົາເກັບເຂົາລ້າງທ້ອນໄວ້ ແລ້ວກະຊິໄດ້ປັ່ນອັນໜັງປັ່ນຫາງຫຍັງນີ້ແຫຼະ ເຫັນນຳຍາຍ ເບິດພີ່ນ້ອງເອີຍ. ສະຫຼຸບແລ້ວງານນີ້ເຮົາ ໂອ້ຍ ງົວສອງໂຕແບບອີຫຼາກອີເຫຼືອພີ່ນ້ອງເອີຍ ເບິດທັງ ຫົວຫາງຄາງກະຕຽວໜັງກະເບິດ ແລ້ວແຕ່ຂີ້ມັນ ຂີ້ມັນກະເອົານັ້ນເດ້ ເພຍນັ້ນເດ້ ເອົາຂີ້ອ່ອນ ເອີ ເອົາຂີ້ອ່ອນ ໂພດໂພແມ່ ໂອ້ຍ ໃຈຂວ້ຳໃຈຫາຍພີ່ນ້ອງເອີຍ ເທິງປູເທິງປາ ເທິງເປັດເທິງໄກ່ງານນີ້ ຈັກຊິເຊວມາເຮັດຫຍັງ. ໂອ້ຍ ທາງບັກກວ້າງໆກະໄດ້ ສາວສຸປານີພັດປະໝູ່ຕອນເຊົ້າ ປະໝູ່ໄປ ເພາະວ່າຮັບງານຮ້ອງເພງໄວ້ເນາະ ວັນທີ 21 ເດ້ ບໍ່ໄປກໍບໍ່ໄດ້ ເຈົ້າພາບໃຫ້ໄປພີ່ນ້ອງ ເພິ່ນຮັກເພິ່ນແພງ ເພິ່ນຢາກໃຫ້ໄປ ມ່ວນໄປຊື່ນ ກໍເລີຍໄປ ເຮົາກໍ ກໍເລີຍປານ້ອງໆໄປ ປາແມ່ໄປ ພໍໄດ້ເງິນມາຊ່ອຍການຊ່ອຍງານເນາະພີ່ນ້ອງ. ເຮົາກໍເກັບ ສະຫຼຸບແລ້ວ ເກັບນຳຊອງນຳຫຍັງມາໂຮມກັນ ກະຍັງຂາດຢູ່ໂຕງົວພຸ້ນເດ້ພີ່ນ້ອງເອີຍ ຊຸມເຮົານະ ກໍຄືອັນ ໝູ່ຊອງ ໝູ່ໃນຊອງກໍໄດ້ແຕ່ຄ່ານ້ຳຮ້ານ ກັບຄ່າອັນເຫຼົ້າຄ່າເບຍພີ່ນ້ອງເອີຍ. ເພາະວ່າຊອງນັ້ນສ່ວນຫຼາຍກະໜັກຫຼາຍແດ່ຢູ່ ມາກໍມາຫຼາຍເນາະ ຊອງນະເພິ່ນກໍຊ່ອຍໜັກໆຢູ່ ອ້າຍເອື້ອຍນ້ອງເຮົາ ກັບຫຼັກແສນ ສອງແສນ ແມ່ນ ມີແຕ່ 200,000 300,000 ພີ່ນ້ອງເອີຍ ເພິ່ນຊ່ອຍນະ ຄັນແມ່ນເພິ່ນໃສ່ໜ້ອຍນະ ໂອ້ຍ ແຮ່ງຊິຕາຍຄັກ. ເອື້ອຍນ້ອງເຮົາຢູ່ໃກ້ໆ ກະຜູ້ລະ 400-500 ເນາະ 300,000 400-500 ມັນກໍເລີຍໄດ້ແດ່ ຜູ້ເພິ່ນຫ່າງເພິ່ນກໍ 100 ຊີ້ເນາະ. ລຸງກີມາເທົ່າໃດ? ລຸງກີ ຈັ່ງຫວະ ບາງດອງມັນນາງຊົມພູອີ່ພໍ່ລະຊ່ອຍເທົ່າໃດ? 200 ເຂົາເຈົ້າບໍ່ມີເງິນເນາະ ຜູ້ເຖົ້າກໍ ເຮົາຊ່ອຍເທົ່າໃດ? ອີ່ພໍ່ເຮົານະ ສາມ ເພາະວ່າເຮົາກໍບໍ່ໄດ້ຊ່ອຍໝູ່ໄວ້ຫຼາຍຫັ້ນນະພີ່ນ້ອງ ກຳລັງເຮົາຊ່ອຍ ກຳລັງເຮົາຊ່ອຍນະ ບໍ່ ມັນມີ ເຮົາບໍ່ໄດ້ຊ່ອຍຫຼາຍ ຄົນທີ່ເຮົາຊ່ອຍ 50,000 ຕັ້ງແຕ່ສະໄໝ 50,000 100 ກໍຄືນມາ 50,000 ມັນອັນ ຕັ້ງແຕ່ແຕ່ກີ້ເນາະ ເງິນ 50,000 ມັນເທົ່າກັບ 200 ເດ້ ໄປເປີດບັນຊີເຫັນ 50,000 ເພິ່ນສົ່ງ 50,000 ແຕ່ກີ້ເງິນ 50,000 ເນາະພີ່ນ້ອງ ເງິນ 100 ນະ 25 ແຕ່ກີ້ນະ ເຮົາຊ່ອຍໄວ້ເນາະ ພັດເຮົາເງິນກີບຊ່ອຍເດ້ ແຕ່ກີ້ນະ 50,000 ກໍຮູ້ເດ້ແຕ່ກີ້ນະ ຄັນບໍ່ແລ້ວກໍຕ້ອງໃສ່ ບັດນີ້ໝູ່ພັດລາງເທື່ອຄືນມາ 50,000 ຄືເກົ່າເນາະ ຕ້ອງໃສ່ ຊຸມື້ນີ້ມັນຕ້ອງ ບັດນີ້ບໍ່ຕ້ອງຊ່ອຍເງິນ ບໍ່ຕ້ອງຊ່ອຍເງິນກີບໄວ້ເດີບັດນີ້ນະ ລາງເທື່ອ 100 ບາດ 100,000 ລະຫຼຸບເດ້ເຮົາ ເຮົາຕ້ອງໄປຊ່ອຍເງິນບາດໄວ້ໂລດ ບາດຄືບາດແນ່ນອນກວ່າ ຊ່ອຍໝູ່ນັ້ນເດ້ ຊ່ອຍເງິນກີບນີ້ ອັນຊ່ອຍເງິນກີບກໍຄືແນວນີ້ແຫຼະ ເຮົາຊ່ອຍແຕ່ກີ້ອັດຕາເງິນມັນ 25 30 ແຕ່ກີ້ເນາະ ແຕ່ກີ້ນະ ໂອ້ຍ ຄັນເຫັນຈີກຊອງອອກມາໃບ 50,000 ກໍຮູ້ແລ້ວ ແຕ່ກີ້ນະ ຊຸມື້ນີ້ຍັງຕ່ຳ ຊຸມື້ນີ້ ໂອ້ຍ ບໍ່ພໍຄ່າຫຍັງດອກ 50,000 ນະ ຕ່ຳສຸດກໍ 100,000 ແລ້ວໃນຊອງນະພີ່ນ້ອງເອີຍ ເພາະວ່າຂອງທີ່ເຮົາຊື້ມານະ ແມ່ນຫຍັງມັນກໍແພງ ແພງ 150 ນີ້ 100,000 ກໍ 100 ປາຍຊຸມື້ນີ້ ອັນ ເພາະວ່າເຮົາຈັດງານຊຸມື້ນີ້ ເຂົ້າຂອງມັນຂຶ້ນແພງເນາະ ສຽງກໍຄືແຫບໆ ຊິຮ້ອງເພງໄດ້ສ່ຳໃດພີ່ນ້ອງ ເມື່ອຍ ເຮົາກໍບໍ່ໄດ້ຢູ່ໄດ້ນອນເນາະ. ສາວສຸລີກະດຽວເມືອຈັ່ງຊິສະຫຼຸບການສະຫຼຸບງານໃຫ້ເບິ່ງເດີພີ່ນ້ອງເດີ ຕອນນີ້ກໍໄປຮັບງານຮ້ອງເພງສາກ່ອນ ພໍໄດ້ຊ່ອຍນ້ອງ ຢ່າງໜ້ອຍຫຼັກໆ ກໍສາວສຸລີນະເບິດແລ້ວ ໄປແລ້ວ 10,000 ລະພີ່ນ້ອງເອີຍ ຊ່ອຍນ້ອງນະ ເງິນກໍບໍ່ໄດ້ມີເນາະ ກໍຊ່ອຍກັນໄປ ເອື້ອຍຜູ້ຢູ່ກຸງເທບກໍໃຫ້ 5,000 ມາແທນກໍໄດ້ ຊ່ອຍກັນ ມີແຕ່ເອື້ອຍນ້ອງເຮົາກໍມີສອງສາມຄົນໜຶ່ງພີ່ນ້ອງ ຊ່ອຍນ້ອງຫຼ້າ ເບິດແລ້ວ ບັດນີ້ຍາຍແກ້ວກໍຂາຍເບິດແລ້ວ ລູກ ຂາຍຂາດເບິດແລ້ວ ລູກຫຼານແລ້ວ ບັດນີ້ເບິດ ມີແຕ່ລໍນ້ອງຟ້າໃສກັບ ອັນ ອ້າຍເທບໄທພຸ້ນແຫຼະ ບາດນີ້ຈັ່ງຊິມີງານດອງອີກພີ່ນ້ອງເອີຍ ມີແຮງແຫຼະ ແລ້ວໄປລະ ເທົ່າໃດກໍຊ່າງມັນ ແລ້ວເຮົາຈັ່ງຫາຄ່ອຍຫາໃຊ້ໄປ ແລ້ວແລ້ວກໍແລ້ວ ກໍມີແຮງແຫຼະພີ່ນ້ອງເອີຍ ເອີຍ ເປັນການເປັນງານບໍ່ໄດ້ສ່ຳໜຶ່ງ ເພື່ອຊິແລ້ວງານ ເພື່ອຊິ ບໍ່ທົ່ວບໍ່ເຖິງ ກະຂໍອະໄພນຳພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ເອື້ອຍນ້ອງເຮົາເພິ່ນມາກິນມາຫຍັງ ກະເທື່ອກະຮັບຮູ້ບໍ່ທົ່ວບໍ່ເຖິງ ພີ່ນ້ອງເອີຍ. ງານກະໄດ້ຫຼາຍຄົນພ້ອມກັນເນາະ ລະວັງເພາະລົດບັກໃຫຍ່ໜຶ່ງ. ງານນີ້ກະຍັງດີໄດ໋ ຜູ້ໃຫຍ່ໃຈດີເພິ່ນກະຊ່ອຍມາເດ້ ກະຂອບພະຄຸນຫຼາຍໆ ຊ່ອຍນ້ອງໄພເງິນ ເພິ່ນກະຝາກໃຫ້ສາວສຸມະນີຊ່ອຍນ້ອງໄພເງິນແດ່ ຂອບພະຄຸນຫຼາຍໆເດີ ປ້າລຸງພີ່ນ້ອງເບິດສູ່ຄົນຊ່ອຍກັນ ຖົງລະ 5 ລະ 10 ພີ່ນ້ອງເອີຍ. ຄັນຊັ້ນນະ ໂອ້ຍ ແຮ່ງຊິຈົກຖົງຫຼາຍ ເພາະວ່າເຮົາກະ ແຮງເຮົາຊ່ອຍໝູ່ໄວ້ ເຮົາກໍບໍ່ໄດ້ຊ່ອຍຫຼາຍເນາະ ພໍ່ໃຫຍ່ແມ່ໃຫຍ່ລາວກໍບໍ່ໄດ້ມີເງິນຊ່ອຍໄວ້ເດ້ ເຂົາເຈົ້າກໍເປີດເບິ່ງພໍ່ໃຫຍ່ແມ່ໃຫຍ່ຢູ່ແຫຼະ ເວລາເຂົາເຈົ້າຊ່ອຍຫັ້ນນະ. ພໍເຮົາມາເປັນການເປັນງານ ເຮົາກໍບໍ່ໄດ້ຄືໝູ່. ມື້ນີ້ເຮົາຊິໄປງານບ້ານດົງນ້ອຍພີ່ນ້ອງ ບ້ານດົງນ້ອຍຫົວຄຳ ໝ່ອງທີ່ເຮົາກະປະບໍ່ໄດ້ເນາະ ຫົວໜ້າເພິ່ນກະໃຫ້ໄປ ກໍເລີຍໄປຊະ. ຊິໄດ້ຫາສະປອນເຊີ M100 ກິນຫັ້ນແຫຼະ ພໍໄດ້ລອງອອກ. ມື້ນີ້ເຮົາກະໃຄຢູ່ ເຮົາໄປກັບແມ່ດອກອ້ອຄືເກົ່າ ແມ່ດອກອ້ອກະໄປ ແມ່ດອກອ້ອເຂົາເຈົ້າວ່າສຽງແຫບສຽງໄຂ້ ບໍ່ຈັກລອງກໍບໍ່ໄດ້. ລາວເປັນງານດີເນາະ ລາວແຮ່ງກະໄປຄູ່ມື້ ໄປລຳໄປຫຍັງອີກ ກໍຊິເປັນສຽງແຫບນີ້ບໍ ລອງມື້ວານນີ້ກໍລອງບໍ່ຫຼາຍດອກ ກະໝູ່ມາຊ່ອຍ ຂອບອົກຂອບໃຈໝູ່ຄູ່ຫຼາຍໆ ທີມງານນັກເສບນັກດົນຕີເນາະ ອາຈານສຸບັນເພິ່ນກະຊວນມາ ສຸບັນກັບນ້ອງມາຍ ຂອບໃຈຫຼາຍໆເດີສ່ຽວ ແລ້ວກະດາວັນ ມາໄລທອງ ຊຸມມາ ເນາະ ອັນ ບ່າວດາວັນເນາະ ເພິ່ນກະເອົາມືຄີບອດມາອີກສອງຜູ້ ບ່າວມອນເດ້ ມາເບິດຄີບອດເຮົານະສາມ ມື້ວານນີ້ສີ່ ເທິງລຸງເດ ລຸງເດເຮົາບໍ່ໄດ້ຫຼິ້ນ ລຸງເດບໍ່ໄດ້ໂຊຈັກເພງ ບໍ່ໄດ້ໂຊສີມືຊ້ຳລຸງເດ. ລຸງເດລາວກໍຊ່ອຍ 500 ພຸ້ນໃດ໋ ລຸງເດກໍໄດ້ ເດຊາ ດອງໝົດຫິວ ຈັກໜ້ອຍກໍດອງລູກລາວ ຄາວດຽວໄດ້ເປັນບ່າວແຫຼະ ລູກລາວກໍໄດ້. ລົດກໍຄືຫຼາຍແທ້ເບາະມື້ນີ້ນະ ມີແຕ່ລົດຄັນໃຫຍ່ ໆ ຂາດລົດແກ່ໄມ້ວິກນັ້ນ ລົດແກ່ໄມ້ວິກໄປນຳເຮົາເດ້ນີ້ ລົດໄມ້ວິກ ລົດແກ່ໂນ່ນນີ້ນັ້ນ ຢ້ານລົດແກ່ໄມ້ວິກໜັກ ໂອ້ຍ ຢ້ານ ຂ້ອຍນະຢ້ານໄມ້ມັນຫຼຸດອອກມາກໍພໍແຮງ ເພາະວ່າມັນເປັນທ່ອນເປັນທ່ອນຢູ່ເດ້ພີ່ນ້ອງ ແມ່ນ ແຊງກໍແຊງບໍ່ໄດ້ ສອງຄັນຊ້ອນເບິ່ງແດ່ຊະ ທາງໄປເຊໂນລົດຫຼາຍພີ່ນ້ອງ ໄປບ້ານດົງນ້ອຍຍາມໃດນະ ທາງໄປເຊໂນ ເວລາຕົກລະ ໄມ້ເປັນຕາຢ້ານໄມ້ມັນລື່ນ ເວລາມັນງ່ຽງຫັ້ນນະ ຕົກຂຸມ ໂຕນຂຸມນະ ຂ້ອຍລະຢ້ານມັນຫຼຸດອອກມານະ ມັນຄືບໍ່ຫຼຸດລະກະຊະ ຫາກມີໄດ໋ບາດຫຼຸດນະ ເຫັນຢູ່ໃນຄລິບ ມັນຫຼາຍ ຫຼາຍ ຫຼາຍ ມັນຫຼາຍ ຫຼາຍເບິດ ໄດ້ຫຼຸດເບິດ ກັບຕໍ່ຫຼັງນະ ກະຢ່າໄປຕໍ່ມັນ ມັນຫຼຸດລົງມາເລີຍ ໄຫຼລົງມາທາງຫຼັງພີ້ ຂອງມັດໄວ້ຊື່ໆເນາະ ມັນບໍ່ໄດ້ມີເຮືອນລົດ ທ່ອນໆກັນຂຶ້ນຊື່ໆ ໄມ້ວິກເພິ່ນນະ. ສວຍແຕ່ກະສວຍແຫຼະ ຂອງເຮົາຍາກເຄີ ບອກວ່າຫົວໜ້າຂ້ອຍຄາວຽກໃນງານດອງນ້ອງບໍ່ທັນແລ້ວ ແລ້ວຢູ່ ແຕ່ວ່າເຮົາຕ້ອງເກັບຕ້ອງມ້ຽນ ວ່າບໍ່ໄດ້ໄປດອກ ໂອ້ຍ ເພິ່ນນະ ບໍ່ໄດ້ໄດ໋ ບໍ່ມີຄົນຮ້ອງໃຫ້ ໃສ່ແມ່ນ້ອງອອກ ແມ່ນ້ອງອອກກໍໄດ້ເພງແລ້ວ ບໍ່ມາບໍ່ໄດ້ໄດ໋ລາວ ເຂົາຮ້າຍຫົວເດ້. ງານກໍແລ້ວພໍແຮງ ເພິ່ນນະປະໄວ້ກ່ອນ ກັບມື້ຕຽມງານນະ ໄຄແຕ່ບໍ່ມີການມີງານ ຄັນມີງານມາກໍຈັກຊິສົ່ງໃຫ້ໝູ່ນັ້ນແຫຼະ ສອງມື້ສາມມື້ ແລ່ນຕຽມງານໄປບໍ່ໄດ້ອີ່ຫຼີ ມື້ຕຽມງານ ເພາະວ່າມັນມີແຕ່ຊຸມເຮົາແລ່ນນັ້ນເດ້ພີ່ນ້ອງ ເພາະວ່າມັນບໍ່ໄດ້ມີເອື້ອຍເນາະ ມີແຕ່ເອື້ອຍຜູ້ນີ້ແລ່ນໃຫ້ ແລ່ນຊື້ເຄື່ອງຊື້ຂອງເປັນວໍ້ຢູ່ພີ່ນ້ອງເອີຍ ກວ່າຊິແລ້ວ ຄັນບໍ່ໄປນຳເຮົາຍັງໄຄ ບໍ່ໄປນຳເຮົາມັນຈະໄປນຳໃຜ ໄປມັນກໍບໍ່ແລ່ນນຳເຮົາດອກ ເຮົາລະຊິແລ່ນກ່ອນມັນ ມັນຈະຂຶ້ນເຊໂປນນີ້ ມັນຕ້ອງແລ່ນຕີໂຄ້ງໄປໝ່ອງນັ້ນ ບໍ່ແມ່ນບໍ່ ໄປໂຄ້ງຢູ່ໝ່ອງອັນ ໝ່ອງເທີນພຸ້ນ ແມ່ນ ພໍແລ້ວ ກໍໄປນຳເຮົາ ຊິລ້ຽວປັບຄືເຮົາໂລດ ວ່າຈະໄປລ້ຽວຫຍັງຢູ່ຫັ້ນ ຕອນນັ້ນມັນລົດຂາມາໄດ໋ ລົດມາແຕ່ພຸ້ນ ແລ້ວລົງໃຕ້ ແນ່ໆ ມັນໄປແລ້ວເຫັນບໍ່ ໄປເນາະ ດີບໍ່ ເອົ້າ ກໍມີລ້ຽວຂຶ້ນ ລ້ຽວຄືກັບເຮົານີ້ແຫຼະ ມັນກໍຊິລ້ຽວກໍຕາຍແລ້ວ ຕາມກົນກັນບັດພີ່ນ້ອງ ທາງນັ້ນກໍລົດມາແຕ່ພຸ້ນ ລົງໃຕ້ຈະເຂົ້າ ຕາຍ ອ້ອມ ໄປນຳກົນເຮົາ ອັນ ດອກ ທາງມັນໃຫຍ່. ເຮົາກໍແລ່ນກ່ອນບາດນີ້. ໂອ້ຍ ໂຕ ໄກ ໄກ. ຢ່າພ້າວ ຢ່າພ້າວ ຢ່າໄປໃກ້. ແຕ່ມັນກໍເປັນອັນນັ້ນຢູ່ ສາຍຫຍັງເກາະ ເຂົາເອີ້ນສາຍຫຍັງເກາະ. ສາຍພວກນີ້ ສາຍກໍໄດ້ເນາະ ສຽວ. ໂອ້ຍ ພີ່ນ້ອງເອີຍ ການເດີນທາງນະ ເຮີ້ຍ ເມື່ອຍ ເມື່ອຍນຳລົດ. ຂ້ອຍບອກວ່າຢ່າໃກ້ລົດມັນ. ມັນຊິຈໍ້ແຊງເນາະ. ແຊງມັນກໍແຊງຄືກັນ ມັນຊິໃຫ້ເຮົາແຊງຕິ ແຊງລົດໄຖບາດນີ້. ຄ່ອຍໆ ເບົາໆ ຢ້ານສຽງແຫບຍ້ອນເວົ້ານຳໝູ່ ພີ່ນ້ອງເອີຍ. ເປີດຕູ້ ເປີດຕູ້ແລ້ວກໍເວົ້າດັງ. ອັນນັ້ນບໍ່ ແລ້ວກໍເຈັບຄໍແດ່ ບໍ່ສຳບາຍ ຢາກປວດຫົວ ເປັນຫວັດນະ ຫວັດລົງຄໍ. ຄັນເປັນຫວັດລົງຄໍແລ້ວເປັນໂລດຂ້ອຍນະ. ໂອເຄພີ່ນ້ອງ ດຽວເບິ່ງຫົນທາງຈັກໜ່ອຍ ເບິ່ງລົດໃຫຍ່ກ່ອນເດີ ແລ້ວກໍຊິຮອດງານໃຫ້ເບິ່ງອີກເທື່ອໜຶ່ງ. ເບິ່ງແດ່ ລົດແກ່ອັນນີ້ນະ ໂອ້ ມັນຂັບໄວອີ່ຫຼີພໍ່ ບໍ່ໃຫ້ເຮົາແຊງຫວາ. ອໍ ມັນມີລົດທາງໜ້າແຊງບໍ່ໄດ້ ແລ້ວກໍແກ່ສອງຄັນ. ໄມ້ວິກຕັດໃໝ່ໆ ໄມ້ວິກກັບໄມ້ວິກຕັດໃໝ່ໆ ຊ້ອນກັນສອງຄັນບໍ່ໄດ້ພີ່ນ້ອງເອີຍ. ໂຄ້ງກໍແຊງບໍ່ໄດ້ອີກ ຕ້ອງທາງຕົງເຈົ້າຈັ່ງແຊງໄດ້. ຊິແຊງລົດໄຖອີກແລ້ວພໍ່ເອີຍ. ເບົາໆ ເບົາໆ. ໂອ້ ທາງໜ້າກໍແຮ່ງອັນດຽວກັນບໍ່ ຫຼືຄືກັນຢູ່ບໍ່ ໃຫຍ່ສ່ຳກັນບໍ່? ສ່ຳກັນ. ສູກໍຈະເຂົ້າຈໍ້ກັນແລ້ວກໍຜູ້ຊິແຊງ ແຊງບໍ່ໄດ້ ມັນຕ້ອງວິດໂຄ້ງກ່ອນ. ທາງຕົງໆ ເຈົ້າຈັ່ງແຊງໄດ້ ມັນໂຄ້ງເບິດໃນນີ້ນະ. ມັນກໍງ່ຽງມາ ໃຜຊິໄປແຊງໄດ້ຫັ້ນ. ທາງຕົງຕົວພຸ້ນ ດູໄກພຸ້ນ. ຫົວໜ້າໂທນຳເທົ່າໃດເທື່ອແລ້ວພີ່ນ້ອງເອີຍ. ຕອນນີ້ 9 ໂມງເຄິ່ງແລ້ວ ຈະເຄິ່ງແລ້ວ ຍັງໄມ່ເຖິງໄໜເລີຍ. ແຕ່ກໍບໍ່ເຫິງດອກ ຮອດນີ້ແຫຼະຄາວດຽວ. ມັນກະທາງໜ້າແລ່ນໄວບໍ່ໄດ້ເດ້ ເພາະໝໍນີ້ກໍເລີຍຈໍ້ ຈໍ້ ທາງຊິໜັກກວ່າ. ນີ້ເດ້ ມັນລະໄປບໍ່ໄດ້ດຽວນີ້ນະ. ມັນແລ່ນຈໍ້ກັນເລີຍບໍ່ເນາະ. ໂອເຄພີ່ນ້ອງ ໄດ້ໄປເຈີກັນຢູ່ງານ ບັນຍາກາດຕອນງານ ທາງຫຼັງນີ້ນະ. ແລ້ວຊິກໍມາຖ່າຍລົງຍ້ອນຫຼັງອີກ ອັນຕອນຢູ່ເຮືອນງານ ພີ່ນ້ອງເອີຍ ຍັງລົງບໍ່ເບິດຢູ່ ບໍ່ມີຮອດເວລາລົງຄລິບກໍໄດ້ ຖ່າຍເອົານ້ອງກໍເຮົາບໍ່ເຕັມທີ່.